ສະບາຍດີເນາະ, ມື້ນີ້ວ່າງໆ ບໍ່ມີແນວເຮັດ ກໍເລີຍວ່າຊິຖືໂອກາດນີ້ເຮັດຊ່ວງໜຶ່ງທີ່ມີຊື່ວ່າ ຕັກກີບອຍພາເສຍເງິນ. ເລື່ອງຊວນໝູ່ເສຍເງິນນີ້ຂໍໃຫ້ບອກເນາະ, ປ້າຍຢາເກັ່ງຂະໜາດ. ເລື່ອງຂອງເລື່ອງແມ່ນ ມັນໃກ້ຊິຮອດເດືອນລະດູໜາວແລ້ວເດ້, ກໍເລີຍວ່າຢາກຊື້ມາ ແຕ່ຟາດ ເພາະວ່າ ປາດໂທ້ ອາກາດມື້ໃດ 30 ປາຍອົງສາ ຮ້ອນຄືກັບໄໝ. ເອົາ ຄັນຊັ້ນເຮົາມາເປີດກັນເລີຍ. ແຕ່ວ່າບອກໄວ້ກ່ອນເນາະ, ເວລາຊິໄຂຖົງແນວນີ້ນະ ໃຫ້ລະມັດລະວັງ ເພາະວ່າມັນເຄີຍມີ ເຄີຍເຫັນແບບຜູ້ທີ່ແບບເອົາມີດຕັດມາຕັດເລີຍ ບໍ່ຈັບບໍ່ອັນ ເຮົາຕ້ອງດຶງຈັ່ງຊີ້ກ່ອນ, ຈັບລູບໆໆໆແນວນີ້ເນາະ ແລ້ວຈຶ່ງຄ່ອຍໆຕັດເນາະ. ເພາະບໍ່ຊັ້ນ ຄັນເຮົາຕັດແບບບໍ່ລະມັດລະວັງຫັ້ນ ດຽວມັນຊິໄປຕັດເອົາເຄື່ອງ ຫຼືວ່າສິ່ງຂອງທີ່ເຮົາອັນສັ່ງມາ, ສິ່ງຂອງທີ່ຢູ່ທາງໃນອັນຖົງນີ້ນະ, ບໍ່ວ່າຈະເປັນກ່ອງຄືກັນ, ກ່ອງເວລາເຮົາຈຶ່ກລົງຈັ່ງຊີ້ເນາະ, ເວລາເຮົາໄຂຢູ່ບ່ອນຝາກ່ອງນະ ຈຶ່ກຮີດຈັ່ງຊີ້ນະ, ໃຫ້ລະວັງເດີ ຄ່ອຍໆ ເພາະວ່າຫຍັງ ບາງທີມັນອາດຊິໄປແທງ ໄປສຽບໃສ່ໂຕອັນສິນຄ້າທີ່ຢູ່ທາງໃນຫັ້ນ, ໂຕທີ່ມັນແຕກຫັກງ່າຍ ຫຼືວ່າໂຕທີ່ມັນຖືກຂອງມີຄົມແລ້ວມັນຂາດ ມັນອີ່ຫຍັງກໍແລ້ວແຕ່ ໃຫ້ລະມັດລະວັງເນາະ, ດຽວຊິເສຍອາລົມ. ອຸ້ຍ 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 ນີ້ ກັບອີກຢ່າງທີ່ວ່າຊິສັ່ງ ກ່ອນຊິສັ່ງນຳຮ້ານນີ້ ເພາະມັນແຖມອັນນີ້ ແຖມຖົງອີ່ຫຍັງນີ້ແຫຼະ ເບິ່ງ ງາມ ແຕ່ວ່າມັນໃສ່ຈັ່ງໃດວະ ເພາະມັນມີສອງສົ້ນຈັ່ງຊີ້ເນາະ ຂູດຈັ່ງຊີ້ເລີຍ ອໍ ຕິດເບາະ ຈັ່ງຄັກຢູ່ເນາະ ເພາະວ່າຂອງຟຣີເນາະ ມັນແຖມ ແລ້ວເປັນສະເພາະຂອງຫ້າງເພິ່ນມັ້ງ ເປີດເລີຍ. ເຫັນໂລໂກ້ນີ້ກໍຄືຊິຮູ້ແລ້ວເນາະວ່າແມ່ນອີ່ຫຍັງ. ພີ່ນ້ອງເອີຍ ຊື້ມາໃສ່ວ່າມັນຊິໜາວວ່າຊັ້ນ ຢູ່ບ້ານເຮົາຍັງບໍ່ໜາວຈັກບາດ. ນີ້ ແມ່ນເສື້ອກັນໜາວຂອງແຊມປຽນເນາະ, ແຕ່ວ່າແບບນີ້ນີ້ແມ່ນມີສະເພາະ ມັນເຮັດເອັກສ໌ຄລູຊີບກັບເຈດີສະປອດເນາະ, ເພາະວ່າສັງເກດຢູ່ບ່ອນໃດນີ້ ມັນຈະບອກວ່າ ໃສ່ ອໍ ນີ້ເດ ຢູ່ນີ້ ເຫັນບໍ່ Champion for JD Sport ນີ້ ເຊິ່ງຂ້າພະເຈົ້າສັ່ງແມ່ນສັ່ງໄຊ L ເນາະ, ສັ່ງເບີ L ເພາະວ່າໄປເບິ່ງໃນອັນໄຊຊາດມັນຫັ້ນນະ ມັນຈະບອກ ຄ່ອນຂ້າງຈະລະອຽດຢູ່ ຖ້າເວລາຜູ້ໃດຢາກໄດ້ຫັ້ນນະ. ແຕ່ຂໍບອກໄວ້ກ່ອນວ່າເນື້ອຜ້າມັນດີຫຼາຍ ແນະນຳເລີຍຍີ່ຫໍ້ນີ້. ຖ້າວ່າຜູ້ໃດມັກສະໄຕທີ່ວ່າແບບໄຮໜ້ອຍໜຶ່ງຫັ້ນນະ ດີ. ຖົງອັນນີ້ຮູ້ແລ້ວ ເວລາເຮົາບໍ່ໄດ້ນຸ່ງ ເຮົາຊິໃສ່ໄປອັນ ໃສ່ກະເປົາໃສ່ຫຍັງເນາະ ບໍ່ຢາກໃຫ້ມັນເປື້ອນເດ້. ຖົງນີ້ເພິ່ນແຖມໃຫ້ໃສ່ກັບອັນນີ້ ຊິນຸ່ງໃຫ້ເບິ່ງ. ມັນກໍຊິປະມານນີ້ເນາະ, ແຕ່ທີ່ຈິງນີ້ XL ນີ້ຊິພໍດີ ຊິຄັກກວ່ານີ້. ນີ້ກໍນຸ່ງໄດ້ຢູ່ເນາະ, ແຕ່ວ່າຂ້າພະເຈົ້າມັກຫຼົມໆໜ້ອຍໜຶ່ງນະ. ນີ້ ກະສຳລັບມື້ນີ້ກະຊິໝົດພຽງເທົ່ານີ້ເນາະ ຄລິບອັນນຳສະເໜີ ຫຼືວ່າມາຊວນໝູ່ເພື່ອນເສຍເງິນ. ເອົາໄປເອົາມາມື້ນີ້ຄືວ່າຈະຮູ້ສຶກແບບວ່າ ເປັນຊ່ອງທີ່ວ່າຣີວິວເຄື່ອງຂາຍ ແຕ່ທີ່ຈິງບໍ່ແມ່ນເນາະ ສະປອນເຊີບໍ່ໄດ້ຈ່າຍ ບໍ່ໄດ້ຫຍັງເນາະ. ອັນນີ້ເຮົາມາຣີວິວໃຫ້ເບິ່ງນຳກັນ ສຳລັບຜູ້ທີ່ສົນໃຈຊື່ໆ ເພາະວ່າຂ້າພະເຈົ້າກໍມັກສົນໃຈໂຕນີ້ ກໍເລີຍວ່າເອົາອັນເສື້ອທີ່ສັ່ງມານີ້ແຫຼະ ມາຣີວິວໃຫ້ເບິ່ງ ແລ້ວກໍມາແນະນຳວ່າສຳລັບຜູ້ໃດທີ່ສົນໃຈຢາກສັ່ງເຄື່ອງຢູ່ ທີ່ວ່າຢູ່ຕ່າງປະເທດ ຢູ່ແຖວໂຊນຢູໂຣບ ໂຊນອາເມລິກາຫັ້ນ ກະສົ່ງມາຖາມໄດ້ເນາະ ເພາະວ່າກະພໍມີປະສົບການຢູ່ໜ້ອຍໜຶ່ງ ເຈັບມາເຍອະເນາະ ສຳລັບຖືກພາສີກັກເຄື່ອງນີ້ນະ ພໍມີປະສົບການ ຫຼືວ່າຜູ້ໃດມີກະເອົາມາແຊກັນໄດ້ ມານັ່ງແຊ ນັ່ງລົມກັນໄດ້ ຖ້າໃຜມີ ເພາະວ່າກະຊິໄດ້ເປັນແນວທາງໃຫ້ຜູ້ທີ່ຢາກສັ່ງເຄື່ອງ ຜູ້ທີ່ບໍ່ເຄີຍສັ່ງ. ກະຂໍອະນຸຍາດລ່ຳລາແລ້ວບັດນີ້ ບາຍບາຍ. ລືມ ລາຄາຫັ້ນຈະບໍ່ໄດ້ບອກເນາະ ເພາະວ່າເພິ່ນບໍ່ໄດ້ຈ່າຍຄ່າໂຄສະນາ ແລ້ວກະດຽວເມຍຊິຮູ້. ຖ້າໃຜຢາກຮູ້ ອິນບັອກມາຖາມ ແລ້ວກະຊິສົ່ງລາຍລະອຽດໃຫ້ ທັງລິ້ງສັ່ງ ແລ້ວກະສັ່ງຈັ່ງໃດ ຂຽນທີ່ຢູ່ຈັ່ງໃດ ໃຫ້ເຂົາສົ່ງມາໃຫ້ຖືກຕ້ອງ. ອິນບັອກມາຖາມເດີ ຈະບໍ່ບອກ ດຽວເມຍ.